ພໍ່ຕູ້ລາວເດ້ ໄປທາງໃດຊະນີ້? ພຸ້ນ. ຮະ? ຢູ່ປ່ານັ້ນ ລາວຢູ່ເມືອຢູ່ນັ້ນ. ໄປປ່າ? ແມ່ນ. ເອົ້າ ໄປຫຍັງປ່ານະ? ຈັກນຳລາວ. ລາວຢ້ານມີແນວກິນ ລາວໄປຫາໜໍ່ໄມ້. ເຈົ້າວ່າໄປຫາໜໍ່ໄມ້ບໍ່ຈັກອັນນີ້ເນາະ. ບອກເຊົ້ານີ້ວ່າ ໃຊ່ນີ້. ວ່າມັນຫຼຸດສົນນີ້. ໂອ້ຍເນາະ. ນີ້ດອກໂຕນະ. ເອີ ຄືວ່າໄດ້ມັນໃສ່ໂຕສັ້ນອັນນັ້ນເນາະ. ແມ່ນ ມີຢູ່. ເອີ ໄດ້ຢູ່. ໂອ້ ໂລ່ງໂຈ່ງໂປ່ງບາດນີ້ເນາະ ສະອາດສະອ້ານ ມ້ຽນໄມ້ມ້ຽນຕອກແລ້ວພີ່ນ້ອງເອີຍເນາະ. ເອີ ເອົາ ກໍຖືວ່າເປັນມື້ຮອງເນາະ ມື້ອື່ນນີ້ເປັນມື້ແທ້ພີ່ນ້ອງເອີຍເນາະ. ມື້ນີ້ກໍຊິມາແຈ້ງທາງພໍ່ຕູ້ອາເລຍນຳເນາະ ສຳລັບທາງ ເພື່ອກະກຽມຂຶ້ນບ້ານຂຶ້ນຊານມື້ອື່ນເນາະພີ່ນ້ອງເນາະ. ມື້ນີ້ກໍຖືວ່າຢູ່ນຳກັນເບິດມື້ເບິດເວັນແລ້ວ ມື້ນີ້ກໍພີ່ນ້ອງເນາະ. ພໍດີວ່າທາງບໍ່ຊຽງກໍຊິມາແຈ້ງ ກໍຄືເລື່ອງສຳລັບທາງໂຕະເຕັນເນາະ ໂຕະເຕັນນີ້ທາງແມ່ໃຈດີເພິ່ນຢາກເປັນເຈົ້າພາບ ຫຼືວ່າຢາກຊ່ອຍໃນງານນີ້ແຫຼະພີ່ນ້ອງເນາະ ເພື່ອພີ່ນ້ອງມາຂຶ້ນເຮືອນຂຶ້ນຊານກໍພໍໄດ້ນັ່ງ ເອົາເຕັນຈັກຊຸດໜຶ່ງ ຄືແບບກູເຮືອນທາງນ້ອງນ້ຳຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເຕັນນີ້ບໍ່ຮູ້ວ່າຊິເອົາຢູ່ໃສບາດນີ້ ດຽວຕ້ອງພົວພັນເບິ່ງ ຖາມທາງທີມງານກ່ອນເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ທ້ອງຟ້າກະຮຸ່ງໆແດ່ຈັກໜ້ອຍ ແຕ່ວ່າຝົນປ່ອຍປາຍລົງມາໃນຕອນນີ້ພີ່ນ້ອງເອີຍເນາະ. ເອົາ ດຽວເອົານ້ຳໄປໃຫ້ຊ່າງກ່ອນ ກຳລັງເກັບຕົກຢູ່ ໜ້າຈະແມ່ນເຫຼືອແຕ່ທາງບັນໄດນີ້ແຫຼະພີ່ນ້ອງເອີຍເນາະ. ທາງບັນໄດນີ້ກໍແມ່ນວ່າໃຫ້ພໍ່ຕູ້ອາເລຍມາມ້ຽນໄມ້ມ້ຽນຕອກເລັກໆນ້ອຍໆ ກໍແມ່ນວ່າຊ່ວງຕອນແລງໆພຸ້ນແຫຼະ ດຽວເອົາໂຕະເຕັນມາກາງ ແລ້ວກໍບໍ່ຊຽງກໍຈະອອກໄປຊື້ນ້ຳເນາະ ຊື້ນ້ຳຊື້ຫຍັງນີ້ ພວກນີ້ແຫຼະພີ່ນ້ອງເອີຍເນາະ ຢູ່ແນວກິນເນາະ ເອົາມາໃຫ້ທາງນີ້ແຫຼະເນາະ ເອົາໄວ້ ໜ້າຈະໄວ້ທາງເຮືອນພໍ່ນ້ອງຫຼານ້ອຍພີ່ນ້ອງເນາະ ເຮັດຢູ່ເຮັດກິນຢູ່ພີ້. ດຽວເບິ່ງຈັດແຈງເບິ່ງນຳກັນເນາະ ໄປ. ທາງນີ້ມາສອງຄົນບໍ່ນີ້ເນາະ. ໂອ້ ເອົາ ສະບາຍດີພໍ່ເດີ. ໂດຍ ໂດຍ ໂດຍ. ໂອ້ ໂດຍ ເອົາເນາະ ກຳລັງເກັບຕົກຢູ່ເນາະ. ຮຽບຮ້ອຍບາດນີ້ບໍ່? ຮຽບແລ້ວ. ເຫຼືອແຕ່ຊ່ຳນີ້ບໍ່? ໃສ່ຂອບນີ້ ໃສ່ໄມ້ສະຫຼາຂອບນີ້. ອໍ ພະ ຕົວຂອບນີ້ບໍ່? ແຕ່ງຕົວນີ້ກ່ອນ ແຕ່ງຕົວນີ້ເນາະ ອັນໃສ່ສອງຂ້າງນີ້ບໍ່? ແມ່ນ ປິດຕົວນີ້. ສາມກັບຕົວນັ້ນໜ້ອຍໆ. ສາມ ສາມກັບຝັ່ງນັ້ນເນາະ ໜ້ອຍໆໜຶ່ງ. ປິດໄວ້ມັນ ເຮັດໃຫ້ມັນລະອຽດໄປເລີຍ. ໂອ້ ຕ້ອງເຫຼືອດອກນັ້ນ. ບໍ່ໃຫ້ເຫຼືອເລີຍນະເນາະ. ບໍ່ໃຫ້ເຫຼືອເລີຍ. ໃຄຢູ່ ອັນໄມ້ຝາເຮົາຍັງຢູ່ເນາະ. ຍັງສາມ ຍັງ ຍັງຢູ່ສາມ ພໍດີເລີຍ ຍັງຢູ່ສາມອັນແຜ່ນເນາະ. ອ່ະ ເອົາ ພໍ່ ເອົາ ກິນນ້ຳກ່ອນ. ໂດຍ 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 ໂດຍ. ອັນໃຊ້ອັນອີກຜູ້ໜຶ່ງເດ້ຊະ. ມັນ ໂອ້ຍ ສຸກເສີນແລ້ວບ້ານລາວ. ຊ່າງແດ່ໄດ໋. ແມ່ນແລ້ວ ສຸກເສີນ. ແມ່ນ. ເອົ້າ ຊ່າງວ່າແທ້. ໂດຍ ເອົາ ເອົານ້ຳມາເດີ. ເຈົ້າ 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 ເຈົ້າ. ເອີ ອັນໃຊ້ພໍ່ຕູ້ລາວເດ້ ໄປທາງໃດຊະນີ້? ພຸ້ນ. ຮະ? ຢູ່ປ່ານັ້ນ ລາວຢູ່ເມືອຢູ່ນັ້ນ. ໄປປ່າ? ແມ່ນ. ເອົ້າ ໄປຫຍັງປ່ານະ? ຈັກນຳລາວ. ລາວຢ້ານມີແນວກິນ ລາວໄປຫາໜໍ່ໄມ້. ເຈົ້າວ່າໄປຫາໜໍ່ໄມ້ບໍ່ຈັກອັນນີ້ເນາະ. ບອກເຊົ້ານີ້ວ່າຂຶ້ນເຮືອນມື້ອື່ນໄປຫາຜັກຫາຫຍ້າໄດ໋. ອໍ ໄປຫາຜັກຫາຫຍ້າ ກະກຽມແລ້ວເນາະ. ເຈົ້າບໍ່ໄດ້ຫາໄດ້ຊຸດກ່ອນ ຊຸດນີ້ໃຫ້ໄດ້ ໄດ້ຊຸດທ້າຍໄດ້ນີ້ເດີ. ໂອ້ ລາວກໍຍັງຈັກ ແລ້ວບໍ່ມີໃຜຢາກໄປຕໍ່ອີກ ເພິ່ນເປັນເຈົ້າຂອງເອງວ່າ ມີສິດຕົວເອງວ່າ. ກໍຍັງຈັກອັນຢາກໄປຫາຜັກຫາຫຍັງມາໄວ້ຢູ່ເນາະ. ໂອ້ ເອົາ ເບິ່ງນຳກັນ ກໍຊິໄດ້ຫຍັງເດ້ພີ່ນ້ອງເອີຍເນາະ. ໄປນຳກັນເບິດສອງຄົນເລີຍບໍ່? ແມ່ນຢູ່. ໂອ້ ພໍດີແລ້ວຊະເນາະ ອັນ ພໍໄດ້ຊະ ຄະນັ້ນກໍຊ່ວງເອົາ ພໍດີລາວໄປຊື້ນ້ຳຊື້ຫຍັງມາ ລາວກໍມາແຕ່ຫາຜັກຫາຫຍັງ ກໍແມ່ນເບິ່ງນຳກັນເລີຍເນາະ. ເປັນເຄື່ອງເຄື່ອງຫຍັງລະກວດບໍ່ ຍັງເນາະ. ປັດກວດແລ້ວເບິດແລ້ວບໍ່ ຢູ່ເທິງພຸ້ນເນາະ? ໄດ້ເຮືອນບໍ່? ຍັງ. ລາວມ້ຽນປັດກວດແລ້ວບໍ່? ໝົດແລ້ວເດ້. ອໍ ປັດກວດຮຽບຮ້ອຍເບິດແລ້ວເນາະ. ໝົດແລ້ວ ບໍ່ມີຫຍັງດອກ ເຫຼືອຢູ່ແຕ່ຕົວນັ້ນ. ຂຶ້ນວະ. ມີແຕ່ອັນ ຍັງຂຶ້ນ ອັນນີ້ກັນເນາະ. ຍັງໄປພຸ້ນໄດ້. ບໍ່ ຢ່າເລາະ ບໍ່ຂຶ້ນກໍໄດ້ດອກ. ສະອາດແລ້ວເຮືອນລາວ ເນາະ ໝົດແລ້ວ ຄັກແລ້ວເນາະ. ມື້ເຊົ້ານີ້ເຂົາປັດກວາດນີ້ ມື້ເຊົ້ານີ້. ສະແດງວ່າມື້ເຊົ້ານີ້ລາວກໍເຮັດຢູ່ອັນນີ້ເນາະ. ໂອ້ ເນາະ ຄັນວ່າໂຕະເຕັນເຮົາກໍຊິກາງໝ່ອງນີ້ແຫຼະເນາະ ບ່າວບຸນເນາະ. ແມ່ນ ຢູ່ໃນບ້ານນີ້ມີຢູ່ບໍ່ພໍ່? ອັນພວກເຕັນ ເຕັນ ຢູ່ບ້ານດົງພຸ້ນບໍ່? ເອີ ບ້ານດົງ ຢູ່ບ້ານຕາລາງ. ໃຫ້ໄປບອກເຂົາເຈົ້ານະມາກາງເນາະ. ຈັກລາຄາເທົ່າໃດເນາະ? ຕອນນັ້ນໃຜກໍ່ມາ ຢູ່ເຮືອນເນາະ. ຢູ່ເຮືອນນ້ອງນ້ຳບໍ່? ເທົ່າໃດບ່າວບຸນ? ໄດ້ສິບຫ້າຫົກແສນ. ເພາະວ່າທາງອັນແມ່ເພິ່ນຝາກມາ 1000 ບາດ ແລະ ອັນຊິຊ່ອຍບ້ານນ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ ຊື້ສາຍຢາງ ແລ້ວເພິ່ນຢາກຊ່ອຍທາງປະຕູອາເດຍ ວ່າຈັ່ງໃດກໍບໍ່ພໍຢູ່ແລ້ວເນາະ. ນີ້ກາງຢູ່ນີ້ກໍໄຄແດ່ ເຮົາກໍມັດເຕັນນີ້ໃສ່ນີ້ເດີເນາະ ມັດໃສ່ເສົານີ້ ເພື່ອລົມເພື່ອຫຍັງເດີ. ອ້າວເນາະ ມີແຕ່ວ່າກໍຊິໄປຊື້ນ້ຳຫັ້ນແຫຼະ ກັບເປັນພວກຖ້ວຍໂຟມຖ້ວຍຫຍັງຫັ້ນແຫຼະພີ່ນ້ອງ ແຕ່ວ່າຊິຊື້ເອົາເປັນໝູ່ເນາະ ເປັນໝູ່ດີກວ່າ ວ່າເບິ່ງນຳກັນວ່າຊິໄດ້ຈັກໂລ ຈະໃຫ້ເຂົາເຈົ້າມາເຮັດກິນກັນເອງພີ່ນ້ອງເນາະ ຊື້ແບບໝູ່ສົດນັ້ນແຫຼະ ໃຫ້ເຂົາເຈົ້າເຮັດກັນເອງຊ່ອຍກັນຫັ້ນແຫຼະ ເມນູແບບໃດກໍຈັດແຈງເອົາເນາະ ພໍກິນບໍ່ພໍຈັ່ງໃດກໍຈັ່ງວ່າກັນ. ໄຄດອກເພິ່ນກິນຫຼາຍພີ່ນ້ອງເນາະ ຖ້າກິນທັງກິນທັງຫໍ່ນີ້ ໂອ້ຍ ຄັກຢູ່ເດ້ເນາະ ປະຕູລາວກໍຊິຫາຄົນຫຼາຍຢູ່ມັ້ງເນາະ. ບ້ານຄືອັນວ່າອັນແບບຕອນມາຍົກນະເນາະ. ເອີ ໂອ້ ຫານຫຼາຍເຕີບເດ້ນີ້ເນາະ. ບໍ່ໄດ້ໄປກໍບໍ່ວ່າງເຂົາດອກ ໄປເຂົ້າວຽກເຂົາໝົດມື້ ແຕ່ວ່າເຮົາກໍບອກເບິດເນາະ ໝົດບ້ານ ບອກເຮືອນບໍ່ດຽວຢູ່ບໍ່ໄດ້ແລ້ວ ມັນບໍ່ຄືກັນ. ເຮົາກໍຕ້ອງໄປບອກໄປກ່າວເນາະ ຈະບອກໄປເບິ່ງມັນຮູ້ເຂົາແລ້ວ ກັບໝູ່ກັບຄູ່ ໝູ່ເປັນເຮືອນເປັນຊານ. ແມ່ນແຫຼະ. ບອກກັບເພິ່ນມາຫຼືບໍ່ມາກໍຈັ່ງວ່າກັນເນາະ ຂໍໃຫ້ຮອດໃຫ້ເຖິງ ມັນກໍເປັນຮີດຄອງປະເພນີລາວເຮົາເນາະ ຕ້ອງບອກຕ້ອງຫຍັງກັນແຫຼະ. ວຽກລະໃຫ້ເຂົາໄປ ບໍ່ມີວຽກກໍຫຼິ້ນມ່ວນ ກິນກໍມ່ວນນຳກັນນັ້ນແຫຼະ ເນາະ. ໂອ້ ຕິດຕໍ່ອັນໄມ້ຜາບໍ່ພໍ່ບັດນີ້? ຕົວນັ້ນບໍ່? ແມ່ນຢູ່. ອັນນີ້ແລ້ວຮຽບຮ້ອຍແລ້ວອັນນີ້ເນາະ. ຂາວເນາະ ຕັດຂາວພີ່ນ້ອງ ອັນນີ້ແຫ້ງ ແຫ້ງແລ້ວນີ້ເນາະ. ໂອ້ ລາວກໍໄປຫາຜັກເນາະ ຊິໄດ້ຜັກຫຍັງເດ້ ຜັກແບບທຳມະຊາດຊ່ຳນະນີ້ເນາະ. ແມ່ນຢູ່ ຢູ່ແກງເຊຫັ້ນແຫຼະ. ເຈົ້າວ່າຜັກກູດບໍ່? ຜັກນອກບໍ່ເນາະ? ແມ່ນ ຜັກກະໂດນ ຜັກຕິວ ຜັກຫຍັງນະ ຜັກຕິວ ຜັກຂະມິກເນາະ. ແຖວນີ້ກໍມີເນາະ ຜັກຕິວເນາະ ເປັນແຕ່ພູເຂົາ. ແມ່ນແຫຼະ ໄມ້ຜາຍັງຢູ່ສາມແຜ່ນເນາະ. ໂອ້ ນີ້ເນາະ ຮຽບຮ້ອຍບາດນີ້ເນາະ. ອັນຊ່າງແຫຼ້ນະບໍ່ໄດ້ມາເນາະ. ໂດຍ ສຸກເສີນບໍ່? ກຳລັງເຂົ້າໄປຟັງແລ້ວ ປ່າແລ້ວ. ເອົາຄົນຕາຍບໍ່? ແມ່ນຢູ່ ມັນເສຍແຕ່ປະມານ 10 ໂມງ 9 ໂມງມື້ຄືນນີ້. ອໍ ຄົນເສຍ ກໍໂທຢູ່ນີ້ເລີຍ ທາງໃນບ້ານສາມຄົນ. ເຄຍໝົດກັນ ຄົນລະປອງສອງປອງນະ. ເປັນໄງ? ມັນເສຍເນາະ. ອັນລູກຕິ່ງນັ້ນເຫຼືອບໍ່? ເຫຼືອສີ່ອັນ ເຫຼືອຢູ່ສີ່ເນາະ. ໄມ້ສີ່ແປດລາວກໍເຫຼືອຫຼາຍດີດອກເນາະ. ພໍດີເດ້ນີ້ ເຮັດຫ້ອງນ້ຳໃຫ້ລາວ ຄັນມີງົບຕໍ່ເຮັດຫ້ອງນ້ຳຫ້ອງຄົວຕໍ່ເກີຍອອກໄປເລີຍ. ຫຼາຍໂຕຢູ່ເນາະ ບ່າວບຸນເນາະ. ໂອ້ຍເນາະ ໃຈນຳລາວແລ້ວພີ່ນ້ອງເອີຍ ໄດ້ເຮືອນຢູ່ແລ້ວບັດນີ້ ມັນກໍບໍ່ໄດ້ຄິດຫຍັງມາກມາຍດອກບາດນີ້ ທາງປະຕູ. ໃຊ່ນີ້ ວ່າມັນຫຼຸດສົນນີ້. ໂອ້ຍເນາະ. ໂອ້ ມີດອກໂຕ ນັ້ນ. ຄືວ່າແລ້ວມັນໃສ່ໂຕສັ້ນອັນນັ້ນເນາະ. ແມ່ນ ມີຢູ່. ໄດ້ຢູ່ ຍັງເຫຼືອຢູ່. ດຽວອັນຕັດໃສ່ຂ້າງໄປຝັ່ງນີ້ເນາະ ໂຕນີ້. ແມ່ນ ໂອ້ ຍັງເຫຼືອຢູ່ ສັ້ນຍັງເຫຼືອ ຍັງເຫຼືອຢູ່ເນາະ. ສັ້ນໂຕນັ້ນ. ເຫຼືອຫຼາຍ. ງາມ ງາມ ແຕ່ວ່າຄຸນນະພາບບໍ່ ເນາະ. ຈັບໂລດຫຼຸດປຸດໂລດ ອັນນີ້ ໂອ້ຍ ອັນຊິເວົ້າກະທົນກ່ຽວກັບແບບ ທົນແດດ ທົນນ້ຳນະນີ້ເນາະ ແຕ່ວ່າບໍ່ທົນຄວາມແຂງແຮງ ໂຕນີ້ນີ້ ເອົາມາ. ກະວ່າຄືມີອີ່ຫຍັງຊັບສົມບັດນະ ບໍ່ໄວ້ກໍໄດ້ເຮືອນນີ້ເນາະ. ເອົາງ່າຍນະ ຄ່ອຍເນາະ. ເອົາກຳປັ້ນທຸບກໍໄດ້ແຕກເດ້ ເອົາດີໆນະ. ຈັບຊື່ໆກໍຫຼຸດນະ ຫັກປຸ້ຍລົງຢູ່ນີ້. ຖ້າຄືສົມມຸດແບບວ່າເຮືອນຄົນມີເງິນດີໆນະ. ໝອນອັນນັ້ນນີ້ເນາະ. ໂອ້ຍເນາະ ເອົາ ພາບຝົນກໍຊິມາແລ້ວບໍ່? ເຮົາມີເຂົາພັກລົງມາຢູ່ຂີ້ດິນກໍເຮົາບໍ່ຮູ້ໝູ່ພັກນະ ວ່າເງິນ ແຕ່ກີ້ເຂົາປະຢູ່ເຮືອນ ເຂົາປະຢູ່ນີ້ແຫຼະ ນີ້ແຫຼະ. ຝັງໄວ້ຂີ້ດິນບໍ່? ທາງກີ້ບໍ່? ແຕ່ກີ້. ເງິນທາງ ຫຼິ້ນ ເຈົ້າວ່າກວດໆ ເຈົ້າບໍ່ຮູ້ດອກ ກວດຈຸດ. ແມ່ນແລ້ວ ສະໄໝແຕ່ກ່ອນນີ້ເຂົາເຈົ້າມີເງິນມີຫຍັງແບບ ມັນຝາກໃສ່ໄຫໃສ່ຫຍັງໄວ້ເນາະ. ນີ້ບ້ານເຮືອນນີ້ ພໍ່ເຖົ້າອັນ ບໍ່ໄດ້ລຸງເຮົາ ພໍ່ຊິດນີ້ແຫຼະ ບໍ່ຮູ້ຈັກວ່າເງິນນັ້ນມັດ ເຫັນຢູ່ກອງກະລາກັນ ແກະມາຕິດນັ້ນ ເຫັນແລ້ວເງິນນັ້ນ ເຂົາກໍມັດ ມັດຈູງເອົາ ຄືເຮັດລົດນັ້ນແຫຼະ. ພໍດີເຈົ້າຂອງເຫັນ ເອົ້າ ເຮັດຫຍັງຫັ້ນ ແມ່ນຫຍັງ ຫຼິ້ນເຮັດຫຍັງ? ເອົ້າ ລົດເຫາະ? ໂອ້ຍ ນີ້ເງິນເຮົາ ແຕ່ກະລາແຕ່ໃດເຈົ້າເອົາ ເພິ່ນ ເງິນຫ້າງ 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 ເງິນເກົ່າເນາະ. ເງິນຫ້າງ ເງິນຄືເຮືອແນ່. ໂອ້ ມັນຊິ ຫາຍາກເດ້ເນາະ. ຄ້າຍໆ ຄືແບບອັນຕະກົ່ວຫັ້ນເດ້. ແມ່ນ ເງິນຫ້າງ ເງິນຫຍັງຫາຍາກ ເປັນລາຄາເດ້ເນາະ. ໂອ້ຍ ຫາຍາກເດ້ ບໍ່ບຸນ. ດຽວນີ້ຫາບໍ່ໄດ້ 8 ລ້ານນີ້. ມີເນາະ ມີເນາະ. ແມ່ນເດ້. ເກົ່າມັນຫຼາຍເທົ່າພັນ ຫຼາຍເທົ່າພັນ ໄວ້ຢູ່ຫັ້ນ ແລ້ວກໍເສຍປະ ໄວ້ ກັນໄວ້ຢູ່ເຮືອນນີ້ນ້ອຍໆ ລັກ ເທີລູກເຂົາເອງຫັ້ນ. ເງິນຫ້າງ ເງິນເກົ່າເນາະ. ອັນນຳພໍ່ນີ້ມີຢູ່ບໍ່? ເງິນເກົ່າເງິນຫຍັງມີຢູ່ບໍ່? ໂອ້ ອັນລາວມີ ລາວໄດ້ແລ້ວ ເງິນກໍບໍ່ຮູ້. ວ່າຢາກເບິ່ງກັນວ່າມີນະ. ລາວເບິ່ງ ເຈົ້າໃຫ້ເງິນນີ້ ໃບຫຍັງນີ້ ເຈົ້າໃຫ້ມັນ ໃຫ້ມັນຮູ້ ມັນບໍ່ຮູ້. ນຳພໍ່ຕູ້ນີ້ເຈົ້າວ່າມີບໍ່ຈັກເນາະ ພໍ່ຕູ້ອາດຽເນາະ ເງິນເກົ່າເງິນຫ້າງເນາະ. ບໍ່ມີ ພໍ່ຕູ້ນີ້ມີ ມັນບໍ່ຮູ້ຮອດເງິນ ເລກເງິນກໍມັນບໍ່ຮູ້. ເງິນກໍໃບນັ້ນກໍ ຍ້ອນວ່າ ໃບຫຍັງນີ້ ໃບຊາວ ສົມບັດເກົ່າແກ່ພໍ່ກັບແມ່ເອົາໄວ້ໃຫ້ເນາະ. ວ່າລາວມີແຕ່ຢ່າງດຽວນະ ໝໍ້ໜຶ້ງແລ້ວນະ. ໝໍ້ໜຶ້ງອັນ ໂອ້ ໝໍ້ໜຶ້ງອັນທີ່ວ່າເວົ້າຍາມໃດກໍໄຫ້ແມ່ນບໍ່? ໄຫ້ຍ້ອນໝໍ້ໜຶ້ງຕັ້ງຫຼາຍເທື່ອນະ. ບຸນພໍ່ບຸນແມ່ມັນນະ ເນາະ. ເນາະ ລາວນັ້ນໄປແຕ່ເຊົ້າພຸ້ນເນາະ ສອງຜົວເມຍເນາະ. ປະມານຊ່ວງທ່ຽງໆ ພຸ້ນລະ ສະ ລາວຊິເຂົ້າມາພີ່ນ້ອງ. ໂບກແຕ່ເຊົ້ານີ້ ລົດຊິມັງນະ. ເນາະ ໄປ ເອົາລະສະ ມີແຕ່ວ່າອັນດຽວພວກໄປເບິ່ງທາງນ້ອງມາຍນ້ອງທາຍອີກກ່ອນພີ່ນ້ອງເນາະ ເພິ່ນໄປຫາຫຍັງ ຫາໜໍ່ມົງໜໍ່ໄມ້ບໍ່ ຫຼືວ່າຈັ່ງໃດເນາະ ອາດຈະເລັກໆນ້ອຍໆ ຖາມເບິ່ງຄວາມຂະຫຍັນທາງນ້ອງໆເພິ່ນອີກກ່ອນ. ດຽວຊ່ວງທ່ຽງ ຫຼື ບ່າຍ ຢູ່ນຳກັນເບິດມື້ມື້ນີ້ພີ່ນ້ອງເນາະ ເພາະເຮົາດຽວຈັດແຈງເອົາໂຕະເຕັນມາວາງໄວ້ນີ້ ແລ້ວກໍຊິຊື້ເຄື່ອງຂອງມາມອບໃຫ້ລາວເນາະ. ດຽວໄປເບິ່ງທາງນ້ອງມາຍກ່ອນ ຮູ້ສຶກວ່າໄປຫາໜໍ່ໄມ້ມາໄດ້ມື້ນີ້ກະເນາະ. ດຽວໄປເບິ່ງນຳກັນ. ເອົາ ເພາະຈັ່ງວ່າບໍ່ເຫັນຢູ່ເຮືອນເນາະ. ລາວມາເອົາໜໍ່ໄມ້ມາຫ້ອຍຂາຍບໍ່ ຫຼືວ່າຈັ່ງໃດອັນນີ້ເນາະ? ໂອ້ ເປັນແມ່ຄ້າໜໍ່ໄມ້ອີກແລ້ວມື້ນີ້ເນາະ. ໂດຍ ເອົາ ສະບາຍດີທັງພີ່ນ້ອງກ່ອນ. ທາງນ້ອງມາຍ ເມື່ອວານນີ້ຢຸດເນາະ ມື້ນີ້ ເບິ່ງເດີ ບໍ່ເຊື່ອ ຂໍອະນຸຍາດນີ້ໄມແດ່. ໂອເຄ ເອົາເນາະ ໜໍ່ໄມ້ຫຍັງອັນນີ້ນະ? ໜໍ່ໄມ້ໄລ່. ໜໍ່ໄມ້ໄລ່. ໂດຍ. ມີຖົງດຽວນີ້ບໍ່ລະ? ໂດຍ. ຄືໄລ່ໜ້ອຍແທ້ມື້ນີ້? ໄລ່ໜ້ອຍ ບໍ່ໝົດແຫຼະ ຄົນໄປຫາ. ຫຼາຍຄົນໄປຫາ. ຫຼາຍຄົນໄປຫາ. ໂດຍ ແມ່ຂ້ອຍໄປຫາໜໍ່ໄມ້ຍັງບໍ່ເມືອ. ເຮັດແນວໃດສະບາດນີ້ເນາະ ຊ່ວງນີ້ບໍ່ມີໜໍ່ໄມ້ຂາຍນີ້ກໍແລ້ວເດ້ເນາະ. ໂດຍ. ບໍ່ໄດ້ຂາຍແລ້ວພີ່ນ້ອງເອີຍ ບໍ່ໄດ້ເງິນນະ. ເອົາເນາະ. ໂດຍ. ຖົງແນວໃດເກາະ? ຖົງ 25. ໜໍ່ໄມ້ໄລ່ເດ້? ໂດຍ 20 ພັນກໍເອົາ. ເອົາ ດຽວບໍ່ຊຽງຊ່ອຍກໍໄດ້ຖົງໜຶ່ງເດີ. ໂດຍ. ດຽວຊິເອົາ ຈັກໃຫ້ໃຜໄດ້ຕົ້ມພີ່ນ້ອງເນາະ ໜໍ່ໄມ້ໄລ່ນີ້ມັກຢູ່. ເອົາ ມື້ອື່ນເນາະ ມື້ຂຶ້ນເຮືອນຊານທາງປະຕູອາເດຍ ບໍ່ໄດ້ໄປໃສລະວ່າລະ? ບໍ່ຮູ້. ອັນນັ້ນຢູ່ນຳເຮືອນລາວຫັ້ນແຫຼະ ຊ່ອຍກັນເດີລູກເດີ. ໂດຍ. ຈັບປາຍເບິ່ງເຮັດແນວຢູ່ແນວກິນ ແນວຢູ່ແນວກິນອາດຈະໄປທາງເຮືອນທາງອັນນ້ອງຫຼານ້ອຍພຸ້ນແຫຼະເນາະ. ໂດຍ. ຍົວເຂົ້າຍົວນ້ຳຊ່ອຍກັນເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຈະໂລຍແລ້ວບໍ່? ຍັງບໍ່ກິນ. ເອົ້າ ຄືບໍ່ກິນ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ອ້າວ ນີ້ເດ້ ນີ້ເນາະ. ນ້ອງໃສ ນ້ອງທາຍເດ້ ນ້ອງເຈົ້າເດ້? ທາຍຢູ່ເຮືອນນ້ອງນ້ອຍ. ໂອ້ ເອົາໄປຫຍັງພຸ້ນນະ? ໄປຫຼິ້ນ. ໄປຫຼິ້ນເຮືອນຫຼານ້ອຍ. ເຮືອນນ້ອງຫຼານ້ອຍເນາະ. ໂດຍ. ເບິ່ງກ່ອນພີ່ນ້ອງເອີຍເນາະ. ມີເງິນໃຫ້ບໍ່ເນາະມື້ນີ້ພີ່ນ້ອງເອີຍ. 20 ພັນກໍໄດ້ເນາະລູກເນາະ. ໂດຍ. ນີ້ໄດ້ອັນນີ້ເນາະ. ດຽວຫິ້ວມາພີ້ກໍໄດ້ ໄປລົດບໍ່ຊຽງພີ້ກໍໄດ້ໄປ. ໂດຍ. ໂອ້ຍ ດີແລ້ວເນາະ ໄດ້ເທົ່າໃດກໍເອົາເນາະ. ໂດຍ. ໄປຕົ້ມເນາະ. ໂດຍ. ແກງກະແຊບໃສ່ເຫັດນີ້. ອັນນີ້ບໍ່? ໂດຍ. ໂອ້ ຄັນບໍ່ແຊບເດ້ຊະ? ບໍ່ແຊບກໍກິນ. ຮະ? ບໍ່ແຊບກໍກິນ. ບໍ່ແຊບກໍກິນ. ໂດຍ. ເອົາ ດຽວເອົາອັນ ປິດກໍໄດ້ພີ່ນ້ອງເອີຍ. ເອົາໄວ້ໃຫ້ນັ້ນລະ ວາງໄວ້ລົດຫັ້ນກໍໄດ້. ເອົາ ຖົງ 25 ເດ້ເນາະ ເຈົ້າເວົ້າເນາະ. ໂດຍ. ໂອເຄ ເອົາ ໃສ່ນີ້ພີ່ນ້ອງ ຄິວແທ້ ຄິວນ້ຳມັນຫຍັງອັນນີ້ເນາະ. ເອົາ ດີແລ້ວເນາະ ລາຍມື 25 ພັນນີ້ກໍໂຢຄັກແລ້ວເນາະ. ເອົາລະ ເອົາ ບໍ່ຊຽງຊ່ອຍອີກເດີ. ໂດຍ. ໃສ່ ເອົາໄວ້ ສ່ວນຫຼາຍນີ້ໄດ້ເງິນຈັ່ງຊີ້ນີ້ເອົາໄປຊື້ຫຍັງ? ຊື້ແປ້ງນົວໃຫ້ແມ່ ຊື້ເຂົ້າກິນ. ເອົ້າ ເຂົ້າຄືຍັງຢູ່ບໍ່ແມ່ນບໍ່? ຊື້ ຊື້ແມ່ນ ຍັງໝົດເຂົ້າກໍກິນ. ຕອນນີ້ມີເງິນຢູ່ໃນຂອງເຈົ້າເອງເດ້ນະ ມີເທົ່າໃດລະ? 50. ຫຶ? 50. ມີເງິນຢູ່ 50. ໂດຍ ລະບ່າວໃຫ້ຕອນນັ້ນເດ້. ອໍ ທີ່ວ່າກ່ອນໜ້າເດ້ ສະບໍ່ໄດ້ມີໄດ້ບໍ່? ໂດຍ ຍັງເຮົາໄມ່ເຫັນຊື້. ໂອ້ ນີ້ເດ້ພີ່ນ້ອງເອີຍ. ໂດຍ. ອັນເງິນບໍ່ຊຽງໃຫ້ຫັ້ນ 50 ກໍຍັງເກັບໄວ້ຢູ່ເນາະ. ໂດຍ ເອົາມຽນໃຫ້ແມ່. ເຈົ້າບໍ່ໄດ້ເກັບໄວ້ສ່ວນໂຕບໍ່? ໂດຍ. ຄັນວ່າຍາມຢາກໄດ້ແລ້ວຈັ່ງໄປເອົານຳແມ່. ໂດຍ ຂໍນຳແມ່ກ່ອນເອົາ. ມີເທົ່າໃດເງິນເຈົ້າທັງເບິດທັງມວນ ຮອດຢູ່ບໍ່ແສນ ຈັກໄດ້ເທົ່າໃດ? ກ່ອນໜ້ານີ້ຄືວ່າມີທີມງານເພິ່ນກໍເອົາມາມອບໃຫ້ຢູ່ບໍ່? ບໍ່ຮູ້ຄືກັນ ໃຫ້ແມ່ໝົດ. ເອົ້າ ເຮົາບໍ່ໄດ້ຮັບ. ຕາຍຊະເນາະພີ່ນ້ອງ ມີເງິນກໍໃຫ້ແມ່ເບິດເລີຍເນາະ. ໂດຍ. ເອົາ ດີແລ້ວເນາະ ມີຫຍັງກໍຈັ່ງບັດເປັນຫັ້ນເປັນນີ້ ຫຼືວ່າຢາກໄດ້ຫຍັງກໍຈັ່ງຂໍນຳລາວເນາະ. ໂດຍ. ໂອເຄ ໂອເຄ ໄປຊະເນາະ ດຽວຈັ່ງວ່າກັນ ຄັນວ່າມີວຽກມີງານຢູ່ນີ້ ມື້ນີ້ກໍດຽວທາງເໜືອມາຊ່ອຍເພິ່ນຢູ່ນີ້ລະເດີ. ໂດຍ. ເພາະວ່າເຮືອນປະຕູອາເດຍນີ້ແຫຼະເນາະ ບ້ານໃກ້ເຮືອນຄຽງເບິ່ງນຳກັນເນາະ. ໂດຍ. ເອົາ ບໍ່ຊຽງຊິເດີນທາງໄປ ວຽກກ່ອນ ດຽວຍັງຊິເຂົ້າມາພີ້ອີກກ່ອນເນາະ. ໂດຍ ຂອບໃຈເດີ ໃຫ້ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ຂອບໃຈເດີ. ໂອເຄ ໄປລະເນາະ. ກິນນ້ຳມັນແທ້ນີ້ເນາະ. ໂດຍ. ກິນນ້ຳມັນສຸນພີ່ນ້ອງເອີຍເນາະ. ໄປເນາະ ເອົາລະ ຕັດພາບມາບັດນີ້ກໍຊິໄດ້ເດີນທາງໄປສັ່ງ ໄປເບິ່ງໂຕະເຕັນກ່ອນ ແລ້ວກໍຊື້ນ້ຳຊື້ໃນ ຊື້ຫຍັງມາມອບໄວ້ໃຫ້ລາວກ່ອນເນາະພີ່ນ້ອງເນາະ. ເບິ່ງນຳກັນວ່າຊິໄດ້ຫຍັງແດ່ ເອົາຕາມງົບຕາມປະມານ ຕາມທີ່ທາງຜູ້ໃຫຍ່ເພິ່ນຊົດຊ່ອຍສົມທົບກັນເຂົ້າມາເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.